ຍ່າງມາຫຼິ້ນນຳມື້ນະກໍບໍ່ເຫັນ. ໂອ້ຍ ຄ່ຳ ແມ່ເຖົ້າເຂົາໄປ ພວກແມ່ເຖົ້າ ບໍ່ ບໍ່ຢາກໄປ ທາງໃດເຂົາໄປ ບໍ່ ຄືບໍ່ເຫັນຍ່າງໄປ ຕະກີ້ຄືຍ່າງໄປດຸຊະດອກ. ເພິ່ນບໍ່ໄປ ເຂົາເຈົ້າບໍ່ໃຫ້ໄປ ແລ້ວກໍບໍ່ໄປ. ບັດເພິ່ນໃຫ້ໄປກໍໄປນະ. ຍ່າງເຂົ້າມາຫຼິ້ນນຳມື້ນະ ບໍ່ເຫັນ ຍ່າງມາມື້ນະ ບັດເພິ່ນນອນ ກໍເລີຍບໍ່ປຸກເພິ່ນນະ. ມື້ນະນອນໃນນີ້ ເລີຍບໍ່ປຸກ ແລ້ວກໍຍ່າງກັບຄືນ. ໂອ້ຍ ນາງຊາຍບໍ່? ຫາເດ້ຫາ ຈື່ບໍ່ໄດ້ລະບັດນີ້. ບໍ່ຈື່ ແມ່ເຖົ້າກໍບໍ່ຈື່ຫຼານເຂີຍ ບໍ່ຈື່ຮອດຫຼານເຂີຍເຈົ້າຂອງເນາະ. ແລ້ວວ່າ ມາຮອດແລ້ວເນາະ. ໂອ້ຍ ເຮົາມາຮອດເປັນເດືອນລະ ເປັນເດືອນລະເດ້. ເຮົາບໍ່ຍ່າງມານີ້ ຍ່າງມາແລ້ວ ຍ່າງມາບໍ່ເຫັນ. ເຮົາບໍ່ຮູ້ວ່າຊິໂຕມາຫຼັງໃດ. ບໍ່ ຕະກີ້ເພິ່ນຍ່າງໄປ ເຮົາມາ ເຮົາລະຖາມຫັ້ນນະ ມື້ນະ ເອົ້າ ແມ່ເຖົ້າຄົນເກົ່າລາວຄືຍ່າງມາ? ໂອ້ຍ ອັນແມ່ເຖົ້າເຊົາບໍ່ໃຫ້ມາວ່າຊັ້ນ ກໍບໍ່ໃຫ້ອອກແຕ່ເຮືອນຊຸມື້ນີ້ວ່າ. ມາພັດນອນ ນອນເຮົາລະກັບເມືອ ມື້ໃໝ່ເຮົາຍ່າງເຂົ້າມາອີກ ຍ່າງເຂົ້າມາອີກ ບໍ່ເຫັນເຮືອນ ໂອ້ຍ ກັບຄືນໄປອີກ. ຄັນບໍ່ເຫັນນະ ມັນງ່າຍເລີຍລະ ຮອດຊ່ຳໃດກໍໄດ້ຢູ່ ຢູ່ຫັ້ນເລີຍ. ກອງພື້ນເດ້ ມັນພື້ນແປ້ງເນາະ. ຢູ່ເມາະໆແມະໆຢູ່ນີ້ແຫຼະເນາະ. ຢູ່ດີມີແຮງ ລູກຫຼານກໍດີ ຄ້ຳຄູນຢູ່ ແຕ່ວ່າມາກໍພໍໄດ້ພໍເປັນນະເນາະ. ພໍໄດ້ຢູ່. ກະໃຫຍ່ກວ່າເຮົາຢູ່ແລ້ວບາດ ມັນບໍ່ມີແນວເຮັດໃດຢູ່ບ້ານ. ຖ່າຍໄວ້ໃຫ້ລູກໃຫ້ຫຼານເບິ່ງຢູ່ໄທ. ບາງເທື່ອເພິ່ນຄິດຮອດຄິດເຖິງ ແມ່ຂ້ອຍເປັນຈັ່ງໃດ ຢູ່ຈັ່ງໃດ ແມ່ຕູ້ແມ່ນັ້ນ. ເພິ່ນຢູ່ຈັ່ງໃດ ຕູ້ຄຸນຢູ່ໃສ? ຮະ? ຢູ່ໄປພໍໃຜພໍມັນ. ມີແຕ່ປ້າແກ້ວຫັ້ນນະ ຖ່າຍໃຫ້ມັນເບິ່ງໂລດ ປ້າແກ້ວ. ເຫັນ ຖ່າຍໄປກໍເຫັນໂລດແຫຼະ. ລົງໄປກໍເພິ່ນກໍເຫັນໂລດແຫຼະ. ອັນນີ້ຫາຕູ້ຄຸນເດີ ອັນນີ້ຫາ ເດ້ ເພິ່ນກໍຢູ່ດີມີແຮງຢູ່ ເພິ່ນກໍເຖົ້າຫຼາຍແລ້ວໄດ໋. ເຖົ້າກໍບໍ່ເຖົ້າ ເຂົາເຖົ້າສົມບູນເນາະ. ເຖົ້າພັດມ່ວນໄປນະ. ເຖົ້າກໍບໍ່ຍອມເຖົ້າ. ນາງແກ້ວບໍ່ ນາງແກ້ວເອີຍ. ເອົາບອກເພິ່ນແດ່. ຢູ່ດີມີແຮງເດີນາງເດີ ສຸກກາຍສຸກໃຈລະເນາະ. ບໍ່ໃຫ້ທຸກໃຫ້ຍາກລະ. ສາທຸ. ມີແຕ່ຟັງຂ່າວລູກຫຼານລະ. ແມ່ເຖົ້າກໍດີ ມີແຕ່ຟັງເອົາ. ຮ້ອນເນາະ ຊຸມື້ນີ້. ບໍ່ ມັນກໍເປັນບາງຊ່ວງເຂົາເວົ້າ ພາຍຸຮ້ອນຫັ້ນນີ້ ເຂົາກໍບອກຢູ່ເນາະ. ມາຂ້ອຍເບິ່ງໜ້າປ້າແກ້ວນີ້. ເບິ່ງແນວໃດ? ຂ້ອຍຖ່າຍວິດີໂອ. ຂ້ອຍຖ່າຍວິດີໂອ ແລ້ວຂ້ອຍຊິໄປລົງທີຫຼັງ ແລ້ວຊິຕັດ ລາວເຫັນຢູ່ດອກ. ມີແຕ່ບອກເພິ່ນທາງນີ້ລະ. ດຽວຂ້ອຍອັດວິດີໂອ ແລ້ວຂ້ອຍຊິໄປລົງ. ເຂົາຢູ່ດີມີແຮງ ລູກຫຼານກໍຄືກັນ ປະໂທ. ຫຼານຫຼາຍເລີຍ. ຄິດຮອດໄດ໋ເນາະ ລູກເຕົ້າຢູ່ຝັ່ງໄທເນາະ. ຄິດຮອດ. ພໍກັນແນ່ເລີຍ. ພໍໄດ້ໃດ? ອັນຄວາມວຸ່ນວາຍ ກໍບໍ່ຄິດຮອດປານໃດ. ມາຢາກຊົມກັນເນາະ. ເພິ່ນເບິ່ງເພິ່ນແຍງຢູ່ດອກ. ນີ້ແຫຼະພີ່ນ້ອງເອີຍ ຜູ້ເຖົ້າບ້ານເຮົາ ຢູ່ເມາະໆແມະໆ ລູກເຕົ້າກໍໄປຫາເງິນຫາຄຳ. ເອົາຄຳໝາກກໍເປັນໝູ່. ມີແຕ່ແມ່ເຖົ້າເຊົາແຫຼະກິນ ເພິ່ນຢູ່ນຳ. ສົງການນີ້ເຂົາກໍມາຢ້ຽມແລ້ວນີ້ ຫຸ້ມເພິກໆແລ້ວນີ້ແຖວນີ້. ສາວລຳດວນກໍວ່າຊິມາສົງການ ວ່າຈອງຕົ໋ວແລ້ວວ່າ ຈອງຕົ໋ວລົດແລ້ວ. ຄັນຍາກກໍແມ່ນບໍ່ໃຫ້ມາ ແມ່ວ່າບໍ່ໃຫ້ມາເບິ່ງເຮືອນເບິ່ງແລ້ວ. ເຮັດເຮືອນກໍຢາກມາເບິ່ງແດ່ໜ້ອຍໜຶ່ງເນາະ ໃຜກໍໄດ້. ເຮືອນກໍຢາກໄດ້ ມັນຖືກໃຈບໍ່ຖືກໃຈແລ້ວກໍຕິເອົາແຫຼະເນາະ ກໍມາເບິ່ງ. ນັ້ນນະ ຕາປໍເຂົາໃຫ້ຄັກຢູ່. ອັນມື້ນັ້ນນີ້ ຫົວຢ້ານມັນເສຍເນາະ ອາວຸດປະຈຳກາຍ. ອາວຸດຕິດຕັ້ງ ຕິດໂຕໄວ້ບໍ່? ຕິດໂຕ ອາວຸດປະຈຳກາຍເພິ່ນ. ເວລາຈອດກໍຂຶ້ນຕຽງໄວ້. ຢ້ານມັນເສຍເດ້ ກັນໄວ້ ວ່າບໍ່ໄດ້ໄດ໋ ໝາມັນຄາບໄປນະ. ໝາ ກໍໝາແທ້ ໆ. ດອກໝອກດອກໄມ້ເພິ່ນປູກໄວ້ ງາມອ່ອງຕ່ອງໄດ໋ ເຮືອນເພິ່ນໄດ໋ ສະອາດສະອ້ານ ກໍ່ກຳແພງແລ້ວກໍສະບາຍ ເປັນສ່ວນຕົວ ບໍ່ມີງົວມີຄວາຍກໍມາຢູ່ມານັ້ນ. ເປີດປະຕູໃຜເພິ່ນກໍໄດ້ເຂົ້າ. ເພິ່ນກໍເຫັນ ເພິ່ນກໍນ້ຳລາຍເຫືອຍແລ້ວ ເພິ່ນເຫັນຕົ້ນໄມ້ໃບຫຍ້າແຖວນີ້. ເອົາ ບາຍບາຍແດ່. ບາຍບາຍເດີ. ຝາກກົດໄລກົດແຊໃຫ້ຫຼານເຂີຍຂ້ອຍແດ່ເດີ. ຫຼານເຂີຍກໍອ້າຍຊູແລ້ວ ເອື້ອຍແກ້ວແລ້ວ ໃຊ້ເພິ່ນເປັນຊາດເອື້ອຍເດ້. ຄັນເຫັນກະຢ່າຂ້ອຍຢ່າງຽງໃຫຍ່ຍາງເລີຍ. ເອີຍ ແມ່ເຖົ້າກໍພັດຄຶດຮອດທຸກໂຕເດີ. ເອີ ເວົ້າເບິ່ງດູຫາ ຝາກກົດໄລກົດແຊໃຫ້ຫຼານເຂີຍແດ່ເດີ. ເວົ້າເບິ່ງດູ ກົດໄລກົດແຊໃຫ້ຫຼານເຂີຍ. ໂອ້ຍ ນາງສາຍຕາເພິ່ນມາ. ໂອ້ຍ ຄັກເດ້. ເອົາ ຢ່າລືມເດີພີ່ນ້ອງເດີ ຈັ່ງໃດກໍກົດໄລກົດແຊໃຫ້ແດ່.